ອໍ ມື້ນີ້ນ້ອງເທຣດມີກຳໄລຢູ່ທີ່ 40 ຫຼຽນລະໄດ໋. ເພຟ້າມີກຳໄລເທົ່າໃດແລ້ວ? ມື້ນີ້ມີກຳໄລມາຢູ່ທີ່ 33 ຫຼຽນ. ອ້າຍມິວໄດ້ມີກຳໄລເທົ່າໃດແລ້ວມື້ນີ້? 22 ຫຼຽນ. 22 ຫຼຽນ. ໂອ້ ແລ້ວອ້າຍມິວໃຊ້ເທັກນິກຫຍັງໃນການເທຣດກຳໄລຫຼາຍແທ້? ໃຊ້ເທັກນິກເສັ້ນ ALMA ເປັນອິນດິເຄເຕີເນາະ ເປັນອິນດິເຄເຕີ ALMA. ໂອ້ ແລ້ວເອື້ອຍຟ້າໄດ້ໃຊ້ເທັກນິກຫຍັງໃນການເທຣດ? ສຳລັບເອື້ອຍເນາະ ຈະໃຊ້ເປັນໂຕຊີ້ວັດ ຫຼືວ່າເປີເຊັນແຮງຊື້ແຮງຂາຍ. ໂອ້ ແຮງຊື້ແຮງ ພຽງແຕ່ວ່າ 5 ນາທີກໍສາມາດຈາກເງິນຫຼັກແສນໃຫ້ເປັນເງິນຫຼັກລ້ານໄດ້ແລ້ວ. ໂອ້ ຖືວ່າຕຶງເນາະ. ມາ ຄືສຳລັບຂອງນ້ອງເນາະ ນ້ອງກໍໃຊ້ຕາມແຮງຊື້ແຮງຂາຍຄືກັນ ຕາມແຮງຊື້ແຮງຂາຍຄືກັນ ກໍມີກຳໄລໄປຢູ່ທີ່ 40 ຫຼຽນ. ມື້ນີ້ກໍຄ່ອນຂ້າງຖືວ່າຈະຫຼາຍເລີຍ ໃຊ້ເວລາພຽງແຕ່ 10 ນາທີເນາະ. ແລ້ວອ້າຍມິວເດ້ ໃຊ້ເວລາຈັກນາທີໃນການເທຣດນີ້? ປະມານ 10 ນາທີຄືກັນ ແຕ່ວ່າຫຼາຍສຸດກໍປະມານ 30 ນາທີ ແຕ່ວ່າຈະບໍ່ເຂົ້າດົນກວ່ານັ້ນແລ້ວ ເພາະວ່າມັນກະຢູ່ດົນກັບຕະຫຼາດມັນກະບໍ່ໄດ້ຫັ້ນນະ. ແມ່ນ. ມີແຕ່ຄົນຕຶງໆເນາະມື້ນີ້ເນາະ. ວິເຄາະໃຫ້ເບິ່ງແດ່ໄດ້ບໍ່? ໂອ້ ໄດ້ ໄດ້ ໄດ້. ໃນເທັກນິກເນາະ. ໄດ້ເນາະ ດຽວເຮົາລໍຖ້າຈັງຫວະ. ໄດ້ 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 ລໍຖ້າ ຕຽມເລີຍ ຢູ່ກຣາຟຂອງດອດຄອຍ ຕຽມເລີຍ ຕາມແຮງຊື້ແຮງຂາຍເລີຍ. ສຳລັບອໍເດີນີ້ນີ້ ດຽວຈະໄປຢູ່ທີ່ປະມານຈັກ 25 ຫຼຽນ 25 ຫຼຽນ ອໍເດີນີ້ນີ້ ຈະເປັນຢູ່ທີ່ 15 ເອົາຕາມສ່ວນຍອມຮັບຄວາມສ່ຽງໄດ້ເລີຍ ເອື້ອຍອ້າຍລະຕາມຍອມຮັບຄວາມສ່ຽງໄດ້ເລີຍ. ເຮົາຈະສັງເກດເບິ່ງແຕ່ແທ່ງທຽນເນຍ ຖ້າວ່າມີແຮງຊື້ຫຼາຍກໍຕາມ ແຮງຂາຍຫຼາຍກໍຕາມ ແຮງຂາຍ ໃນລັກສະນະໃດ? ໃນລັກສະນະໃດ? ລໍຖ້າຈັງຫວະຕົວນີ້ ລໍຖ້າວ່າມັນຈະກັບຕົວປະມານໃນຈຸດນີ້ ຖືວ່າລົງມາແຕະແລ້ວ. ສຳລັບອໍເດີນີ້ນີ້ ເຮົາເບິ່ງວ່າ ມາ ດຽວເຮົາກົດຊື້ຂຶ້ນໄດ້ເນາະ ມາກົດຊື້ຂຶ້ນໄປເລີຍ. ມີໂອກາດເນາະທີ່ວ່າ ເພາະວ່າໃນໂຊນນີ້ລົງມາແຕະຈຸດນີ້ລະ ມີໂອກາດທີ່ວ່າຈະກໍ່ໂຕຂຶ້ນໄປຄືໃນອະດີດນີ້ເລີຍ. ນີ້ ມີໂອກາດທີ່ວ່າຈະກໍ່ໂຕຂຶ້ນໄປນີ້ ນີ້ກະບໍ່ຕ່າງຫຍັງເລີຍ ມີໂອກາດ. ໝັ້ນໃຈຈັກເປີເຊັນນີ້? ປະມານຈັກ 95 ເປີເຊັນເລີຍ. 95 ເປີເຊັນ. 95 ເປີເຊັນ ຫາ 98 ເປີເຊັນເລີຍ ອໍເດີນີ້ ຄ່ອນຂ້າງທີ່ວ່າຈະໝັ້ນໃຈເລີຍ. ເທຣດຕາມອະດີດຂອງມັນກໍໄດ້ ຫຼືວ່າຕາມແຮງຊື້ແຮງຂາຍໄດ້ຄືກັນ. ມາ ຂຶ້ນໄປແນ່ນອນ ອໍເດີນີ້. ໂອເຄ ສວຍງາມ. ໂອ້ ຖືວ່າເທັກນິກນີ້ແບບຕຶງເລີຍເນາະ. ໃຊ້ງ່າຍອີກແມ່ນບໍ່? ໃຊ້ງ່າຍ ຄ່ອນຂ້າງທີ່ວ່າຈະງ່າຍເລີຍເທັກນິກນີ້. ມືໃໝ່ກໍໃຊ້ໄດ້ ມືເກົ່າກໍໃຊ້ໄດ້ຄືກັນ. ເອື້ອຍກັບອ້າຍລອງປັບໃສ່ເບິ່ງກໍໄດ້. ໂອເຄ ໄດ້ ໄດ້. ໂອເຄ ເຈົ້າເດ ສຳລັບເທັກນິກ ອັນນີ້ກໍຈະເປັນເທັກນິກເສັ້ນໂຕນີ້ເນາະ. ເຮົາຈະກົດເຂົ້າມາແລ້ວກໍພິມຄຳວ່າ ALMA ເນາະ ກໍຈະເປັນໂຕນີ້ເລີຍເນາະ. ຖ້າວ່າຢາກໃຊ້ຕາມນີ້ຕ້ອງໃຊ້ແບບໃດ? ຕ້ອງເບິ່ງຈັ່ງໃດ? ໂອເຄເນາະ ສຳລັບຖ້າຈະເທຣດຕາມເສັ້ນໂຕນີ້ເນາະ ໃນຈຸດນີ້ເນາະ ມັນເປັນເທຣນຂາລົງເນາະ ຊ່ວງນີ້ເນາະ ເປັນເທຣນຂາລົງ ເຮົາກະເນັ້ນກົດຂາຍເນາະ. ແລ້ວກະຖ້າແທ່ງທຽນເນາະ ຕ້ອງຢູ່ເຕີເສັ້ນ ALMA ເນາະ. ຖ້າເປັນແບບນີ້ ເຮົາຈະເນັ້ນກົດຂາຍເລີຍ. ດຽວຊິມາອອກໃຫ້ຈັກໜຶ່ງອໍເດີເນາະ ອອກໃຫ້ເບິ່ງ. ຖ້າຜູ້ໃດຕາມນີ້ກະລອງປັບເງິນເດີເນາະ ປັບເງິນໄດ້ເລີຍ. ມາ ດຽວຕາມເດີ. ກໍຄືແບບນີ້ນີ້ຊື້ໄດ້ຫວາ? ແບບນີ້ຫວາ? ດຽວລໍຊ່ວງທ້າຍເບິ່ງເນາະ ເພາະວ່າຕະຫຼາດມັນມີການຜັນຜວນ ເພາະສະນັ້ນເຮົາກໍຈະຕ້ອງລໍຖ້າຊ່ວງທ້າຍວິເນາະ ທ້າຍວິ. ໂອເຄ ອໍເດີນີ້ເນາະ ແຮງຂາຍຄ່ອນຂ້າງຈະມາຫຼາຍເລີຍ ອໍເດີນີ້. ເພາະສະນັ້ນຈະຂາຍລົງເດີເນາະ ຜູ້ໃດທີ່ຈະຕາມນີ້ກະຕາມໄດ້ເນາະ ຕາມໄດ້. ຕາມເດີ ຕາມເດີ. ສຳລັບໃນເທັກນິກນີ້ນີ້ ວິນເຣດຈັກເປີເຊັນ? ອັດຕາຊະນະ. ວິນເຣດກະ 80-90 ເລີຍເນາະ ຈະສູງແຮງ ແລ້ວກະມັນຂຶ້ນກັບຄົນນຳເນາະ. ຖ້າຜູ້ໃດທີ່ວ່າເນັ້ນເນາະ ສຶກສາມັນ ໃຊ້ມັນຕະຫຼອດເນາະ ກະຈະເຂົ້າໃຈເນາະ ຈຸດໃດທີ່ເຮົາຄວນເຂົ້າເທຣດ ແລ້ວກະຈຸດໃດທີ່ບໍ່ຄວນຈະເຂົ້າເທຣດ ເຮົາກະຈະເຂົ້າໃຈໄດ້. ອໍເດີນີ້ໝັ້ນໃຈ ອໍເດີນີ້ ໄດ້ບໍ່ ອໍເດີນີ້? ໂອເຄ ດຽວມາເບິ່ງໃນເທັກນິກຂອງຟ້າອີກຄົນ ໂຕຕຶງອີກຄົນເນາະ. ໃຊ້ເທັກນິກໃດນີ້? ເບິ່ງວິທີ ໂຕຊີ້ວັດ ຫຼືວ່າເປີເຊັນແຮງຊື້ແຮງຂາຍໂຕນີ້. ຊີ້ວັດງ່າຍໆນີ້ເລີຍແມ່ນບໍ່? ແມ່ນໆ. ໃຊ້ແບບໃດ? ໃຊ້ແບບໃດ? ຄືວ່າຫາເງິນ5 ນາທີ 10 ນາທີ ຄືໄດ້ຫຼາຍແສນແທ້? ເຮົາສັງເກດເບິ່ງຈາກເປີເຊັນໂຕນີ້ເລີຍເນາະ. ຖ້າວ່າຢູ່ໃນຊ່ວງໄຮ ຢ່າງເຊັ່ນທີ່ວ່າແຮງຂາຍມັນຫຼາຍກ່ອນເນາະ ເຮົາສາມາດກົດຂາຍລົງມາໄດ້ເລີຍ. ແຕ່ວ່າຕ້ອງກົດໃນຊ່ວງຂອງ3 ຫຼື 2 ວິເນາະ. ຈຶ່ງຈະໝັ້ນໃຈ100%ເລີຍ. ກໍຄືເບິ່ງຕາມໃນຊ່ວງເວລາເນາະ. ແລ້ວມີການວາງແຜນກັນບໍ່ນີ້ ວ່າອະນາຄົດນີ້ຈະຕ້ອງມີການປັບໃນຈຸດໃດແດ່ເນາະ ຫຼືວ່າຕ້ອງໃຊ້ກົນລະຍຸດໃດເພີ່ມນີ້ ມີບໍ່? ຈະມີປັບໄປເລື້ອຍໆເນາະ. ແມ່ນ ຈະປັບໄປເລື້ອຍໆເລີຍ.